ມາເບິ່ງໜຶ່ງວັນຂອງການໄປທ່ຽວຂອງຂ້ອຍວ່າຈະໄປໃສແດ່. ວັນພັກມື້ນີ້ ເຮົາເລືອກມາປະເທດໄທໂດຍການຂີ່ລົດຂ້າມຂົວມິດຕະພາບ. ຫຼັງຈາກນັ້ນມີນັດກັບໝໍໄປເຊັກສຸຂະພາບຫູ, ເກີດອາການຫູອື ບໍ່ໄດ້ຍິນປານໃດ ກໍເລີຍມາເຊັກ. ພໍດີຄົບຮອບ 1 ປີໃນການມາຫາໝໍ. ຫຼັງຈາກຫາໝໍລຽບຮ້ອຍ ກໍເລີຍບອກໃຫ້ສາມລໍ້ວ່າ ໄປ ພາໄປຫຼິ້ນ. ທຣິບນີ້ເຮົາໄປນຳກັນຢູ່ສີ່ຄົນ. ຈຸດປະສົງຫຼັກໆໃນການມາປະເທດໄທໃນຄັ້ງນີ້ກໍຄືໄປກວດສຸຂະພາບຫູເນາະ. ຫຼັງຈາກທີ່ຂ້າມມາແລ້ວ ຈະມີແຕ່ກວດສຸຂະພາບກໍບໍ່ໄດ້ ກໍເລີຍຂໍໄປແວະເລາະຫຼິ້ນຕາມເທດສະບານນະຄອນພະນົມຫັ້ນ. ສະຖານທີ່ແລກກໍຄືບ້ານລຸງໂຮ. ມາເບິ່ງບ່ອນຢູ່ບ່ອນເຊົ່າຂອງເພິ່ນ. ຫຼັງຈາກນັ້ນກໍຍ່າງອອກມາທີ່ພິພິທະພັນບ້ານລຸງໂຮ. ໂຕນີ້ກໍບໍ່ໄດ້ມາດົນລະ, ບັນຍາກາດແຮ່ງງົດງາມກ່ອນເກົ່າ. ແຕ່ວ່າການເດີນທາງຂອງເຮົາປະຢັດເວລາ, ຢາກໄປຫຼາຍບ່ອນ ເພາະວ່າພາທີມງານ ແລະກະນ້ອງຮັກເພິ່ນມາຫຼິ້ນ. ອອກຈາກບ້ານລຸງໂຮກໍມາຕໍ່ທີ່ພິພິທະພັນປານ້ຳຈືດ. ໄປໃສຊ່ວງນີ້ກໍຕ້ອງມີຫຼານໄປນຳ, ເກາະແຂ້ງເກາະຂາໄປເບິດ. ທຣິບນີ້ຕີດຽວກັບຫຼານກໍນັບເທື່ອບໍ່ຖ້ວນ. ຫຼັງຈາກເຂົ້າມາໃນພິພິທະພັນກໍຈະພາດຽວມາເບິ່ງປານ້ຳຈືດ. ເຊິ່ງເຮົາມາເຮົາກໍເລັງເວລາແດ່ເນາະ, ທ່ຽວເລາະທ່ຽວໄປແຕ່ລະບ່ອນໃຫ້ມັນຄຸ້ມ. ໃນການມາຄັ້ງນີ້ ຜູ້ທີ່ມ່ວນທີ່ສຸດກໍຕາມເຄີຍ ເປັນໄປບໍ່ໄດ້ ນອກຈາກຄົນນີ້ເລີຍລະ. ຖຽງດຽວແລ້ວກໍຍົວະດຽວ, ຖຽງດຽວແລ້ວກໍຍົວະດຽວ, ໄຫ້ນ້ຳປາກໍນັບເທື່ອບໍ່ຖ້ວນ. ຫຼັງຈາກນັ້ນກໍມາແວະຄາເຟຍີ່ປຸ່ນ ຖ່າຍຮູບເລັກໆນ້ອຍໆ ແລ້ວກໍຮອດເວລາຫິວແລ້ວ. ທີ່ມາໄທຂາດບໍ່ໄດ້ກໍຄືປາກິງປູແລ. ເຈົ້າຂອງຮ້ານຈົນວ່າເປັນຫຸ້ນສ່ວນດຽວລະ, ມາເທື່ອໃດເຫັນໜ້າມັນຕະຫຼອດລະວ່າ. ຍາມນີ້ກໍເປັນຍາມໝາກຖົ່ວລຽນ, ຜູ້ໃດມັກຖົ່ວລຽນກໍມາຊື້ຢູ່ທາງຂ້າງບຸບເຟນີ້ເດີ. ລາຄາເພິ່ນຂາຍກໍຖືກໆໜຶ່ງ, ແຕ່ບອກກ່ອນວ່າບໍ່ໄດ້ເງິນຂ້ອຍດອກ. ຫຼັງຈາກອອກຈາກຮ້ານກໍບອກພີ່ຂວັນມາຮັບໜ້ອຍ, ເຊິ່ງອ້າຍເພິ່ນກໍບໍ່ໄດ້ຄິດຄ່າບໍລິການແພງເດີ. ໃຜສົນໃຈຕິດຕໍ່ເພິ່ນໄດ້, ດຽວທັກມາຫາກໍໄດ້. ຢາກໄປໃສພີ່ຂວັນຈັດໃຫ້, ຄົນລະ 100 ບາດ ທ່ຽວທົ່ວນະຄອນພະນົມ, ຢາກໄປຈັກບ່ອນຈັກຫຍັງກໍຢ່າ. ຫຼັງຈາກນັ້ນເຮົາກໍມາເຂົ້າຫ້າງ, ແວະມາເຫັນປ້າຍເຫຼືອງແຮນ. ຖ້າໃຜເຫັນປ້າຍເຫຼືອງແບບນີ້ ລອງມາແວະເບິ່ງເດີ, ມັນຈະລົດລາຄາເກືອບທົບເຄິ່ງ. ບໍ່ແມ່ນວ່າສິນຄ້າເບິດຄຸນນະພາບໃດ໋, ແຕ່ວ່າເພິ່ນລົດໂປໂມຊັນໃຫ້. ໃຜຕາດີຕາໄວກໍເລືອກເອົາ. ຫຼັງຈາກນັ້ນເຮົາອອກຈາກໂຊນຫັ້ນ ເຮົາກໍມາເລາະເບິ່ງຂອງ ມາຍຸບມາຍັບ ມາຍຸກມາຈິກຂອງເຮົາ ວ່າຊິຊື້ຫຍັງກັບບ້ານ. ໃຊ້ເວລາໃນການເລາະຫ້າງປະມານ 1 ຊົ່ວໂມງ, ເລືອກເອົາຂອງກິນ, ເລືອກເອົາອີ່ຫຍັງຕ່າງໆໃນຫັ້ນ. ສ່ວນຫຼາຍໄທທ່າແຂກຈະມາຫ້າງຫຼິ້ນນະຄອນພະນົມຫຼາຍທີ່ສຸດເລີຍກໍວ່າແມ່ນ. ລາຄາທີ່ບ້ານເຮົາກັບນີ້ກໍສ່ຳໆດຽວ, ແຕ່ວ່າກໍຄືວ່າແຫຼະ, ໃຜສະດວກຊື້ໂຕໃດກໍຫິ້ວເມືອ. ຄືເຮົາຫຼັງຈາກນັ້ນອອກຈາກຫ້າງກໍເລີຍບອກພີ່ຂວັນມາຮັບອີກ. ໄປໄດ໋ ກັບເຮືອນໄດ໋ບາດນີ້. ຕອນມາໃຫ້ຂີ່ລົດຂ້າມມາທາງຂົວ, ແຕ່ຂາກັບເມືອກໍເລີຍວ່າຂ້າມດ່ານເອົາຊະ. ແຕ່ເວລາດ່ານປິດ 6 ໂມງ, ນີ້ກໍເລາະເພີນເກືອບຕົກເຮືອ. ກໍຖາມພີ່ຂວັນວ່າ ພີ່ຂວັນ ຖ້າສົມມຸດຕົກເຮືອເຮັດຈັ່ງໃດ? ໄປສົ່ງຢູ່ໜ້າສະພານບໍ່? ພີ່ຂວັນວ່າຈັດໄປ. ແນະນຳເລີຍ ແມ່ນໃຜມັກໄປທ່ຽວປະເທດໄທ ກໍຄືນະຄອນພະນົມ ຕ້ອງການສາມລໍ້ ທັກມາຫາໄດ້ເດີ. ເພິ່ນກໍບໍ່ໄດ້ໃຫ້ຄ່າໂຄສະນາດອກ, ແຕ່ວ່າເພິ່ນບໍລິການດີອີ່ຫຼີ, ຄ່າເພິ່ນກໍຖືກ, ເພິ່ນບໍລິການດີອີ່ຫຼີເດີ, ຈຶ່ງວ່າແນະນຳໃຫ້. ຫຼັງຈາກເຮົາຊື້ເຄື່ອງແລ້ວລຽບຮ້ອຍ ເພິ່ນກໍມາສົ່ງຢູ່ດ່ານ, ເຮົາກໍຮອດເວລາກັບບ້ານເຮົາ. ເຮືອນີ້ກໍສ່ຳກັບເໝົາເຮືອເມືອ, ເພາະວ່າຂາກັບເມືອຊ່ວງສຸດທ້າຍ ຄົນບໍ່ຫຼາຍຊີ້ນະ. ບັນຍາກາດກັບຝົນຄືຢາກຕົກໆແດ່, ແຕ່ວ່າພາຍຸເພິ່ນວິດໄປແລ້ວ, ກໍເລີຍລໍຖ້າກັບເມືອ. ບາຍບາຍໜຶ່ງມື້ຂອງເຮົາ. ປານນີ້ຍັງບໍ່ໄດ້ເມືອເດ້ນີ້, ຫຼັງຈາກອອກເຮືອແລ້ວກໍຍັງໄປຕໍ່ບ່ອນໃໝ່. ເອົາເປັນວ່າຮອດເຮືອນ 9 ໂມງຄືເກົ່າ.